ສະບາຍດີຕອນແລງເດີທຸກຄົນ ສະບາຍດີຈາກດານັງ ຮາໂນ້ຍທຸກຄົນ. ບໍ່ຮູ້ວ່າຊິກິນຫຍັງດີເນາະ ເຂົ້າແລງທຸກຄົນ. ອັນນີ້ຮ້ານຢູ່ຕໍ່ໜ້າໂຮສເທວກໍພັກຢູ່. ມີເຝີ 30 ຫາ 50 ບໍ່ມົ້ມເຝີເນາະ. ດີບໄຣສ໌ນູໂດ ເຂົ້າປຸ້ນນະ. ເອົາຫຍັງວະ ເດ້ ບີບລາຈ ບີບລາຈ ຖ້ວຍໃຫຍ່ 50. ຕົວນີ້ເນາະ ກິນຕົວນີ້ເອົາຊະ. ມີພາສາອັງກິດນຳ. ຊິນເຈົ້າ ບີບໂພ ໂນ ອໍ ໂອເຄ ປິດແລ້ວທຸກຄົນ. ໂອ້ ຮູ້ລະ ອາຫານ ຖ້ວຍ 50 ຖືກກ່ອນທີ່ວ່າເຮົາກິນມື້ນັ້ນ 40 50 ນີ້ໂອເຄທຸກຄົນ. ແລ້ວວັບ ມື້ອື່ນເຊົ້າຈຶ່ງກິນເນາະ ຕໍ່ໜ້າໂຮສເທວເລີຍ. ຈັກຊິກິນຫຍັງບາດນີ້ ແມັກຫວາ ແມັກກໍບໍ່ຢາກ ໄປຊື້ປາເກົາໃຫ້ເຂົາແຕ່ງກິນຈານດຽວກິນບໍ່ເນາະ. ໜ້າຈະແສນປາຍທຸກຄົນ ໜ້າຈະບໍ່ແພງ. ມາຍ່າງເລາະກ່ອນຊະ. ໂຫ ຈັກຊິກິນຫຍັງເນາະທຸກຄົນ. ໄປເລືອກປາເກົາ ແລະໃຫ້ເຂົາເຈົ້າເຮັດປາໜຶ້ງສະອິ້ວເນາະ ກິນບໍ່? ໜ້າຈະບໍ່ແພງຫຼາຍເທື່ອບໍ່? ເຫັນຫຼາຍຄົນຄອມເມັນມາກໍວ່າ ບ່າວກົບໄປກິນຕາມຮ້ານຢູທູບດັງກິນ. ມັນກໍໄປໄດ້ຢູ່ເນາະ ແຕ່ວ່າມັນຈະໄດ້ແຕ່ຄາບດຽວທຸກຄົນ ເພາະວ່າມັນແພງເນາະ. ເຮົາມາທ່ຽວແບບປະຢັດເດ້ທຸກຄົນ ມັນກະຕ້ອງໃຊ້ງົບ. ຄັນເຮົາຊິໄປກິນແພງໆເລີຍ ມັນກະເສຍດາຍເງິນເນາະທຸກຄົນ. ຕ້ອງຂ້າມໄປຝັ່ງພຸ້ນແຫຼະ ມັນມີຮ້ານອີ່ຫຍັງຢູ່ ແລ້ວກໍເປັນຕາແຊບຢູ່ເດ້. ແຊບແນ່ນອນເນາະ ອາຫານທະເລທຸກຄົນ ສົດໆເດ້. ເລືອກເອົາ ມັນກໍຈະມີບອກລາຄາ. ແຕ່ເຮົາມາທ່ຽວຈັ່ງຊີ້ ເຮົາກໍຈະໃຫ້ລາງວັນຕົວເອງມື້ໜຶ່ງເນາະ ແຕ່ຍັງບໍ່ແມ່ນມື້ນີ້ເທື່ອ. ຍ່າງເລາະທຸກຄົນ ກິນຫຍັງດີເນາະ? ຄັນແມ່ນອາຫານຈານດຽວ ຢ່າງລະ 70 ເນາະ ຢ່າງລະ 70,000 ດົງທຸກຄົນ. ເກືອບ 100 ບາດເນາະ 80-90 ບາດ. ຍ່າງໄປເລື້ອຍໆເດ້ນີ້ ໂນແພນເນາະ. ຢາກສົດເຝີຢູ່ ເພາະວ່າກົບເປັນຄົນມັກກິນເສັ້ນທຸກຄົນ ກິນໄດ້ທຸກມື້ເລີຍ ບໍ່ມີເບື່ອ. ເຝີເຂົ້າປຸ້ນ ເຝີເຂົ້າປຸ້ນນີ້ ແຕ່ຢ້ານແຕ່ວ່າທຸກຄົນຫັ້ນຊິເບື່ອກ່ອນເນາະ. ອັນນີ້ແມ່ນຕົວເຮົາຍ່າງມື້ວານນີ້ແຫຼະ ເອົາໄປສຸດນີ້ກໍໄດ້ ຈຶ່ງລ້ຽວຊ້າຍ ແລ້ວຈຶ່ງຂຶ້ນໄປເທິງ. ອັນນັ້ນຮ້ານອີ່ຫຍັງວະ? ບັນແຊວ ບັນແຊວບໍ່ວະທຸກຄົນ? ບັນແຊວ. ໄປ ຍ່າງເລາະໄປອີກໄປ. ເຮົາມັກສະໄຕສະຕຣີດ ສະຕຣີດ ບ້ານໆເນາະ. ໄປກິນຮ້ານຈັ່ງຊີ້ບໍ່? ຄັນມາເປັນກຸ່ມນະ ໝູ່ກັນ ແບບຄືກົບໄປບາຫຼີ ແລ້ວເຮົາກິນອາຫານທະເລນະ ຖືກທຸກຄົນ. ຫານກັນມາ ຕົກຄົນລະເທົ່າໃດໜຶ່ງ. ມາກິນຄົນດຽວ ມັນຈະກິນໄດ້ແຕ່ຢ່າງດຽວເນາະ. ອັນນັ້ນຄົນທ້ອງຖິ່ນກິນຈັ່ງຊີ້ ສະແດງວ່າມັນຕ້ອງແຊບ ຫຼືວ່າຮ້ານເບຍວະ? ເອົາທຸກຄົນ ເຫັນຄົນທ້ອງຖິ່ນກິນຈັ່ງຊີ້. ມານັ່ງຄົນດຽວແລ້ວບໍ? ຄົນທ້ອງຖິ່ນກິນຈັ່ງຊີ້ນີ້ແມ່ນຄົນລະແວກນີ້ມາກິນນີ້ ລາຄາໜ້າຈະບໍ່ແຮງສ່ຳອັນນັ້ນ ແມ່ນບໍ່? ລະແວກນີ້ບໍ່ເຄີຍຍ່າງເລີຍ ມື້ນີ້ແຫຼະຍ່າງໄປ. ເຫັນຮ້ານນີ້ທຸກຄົນ ເຝີ ກໍມີເຂົ້າຜັດເດ້ ລາຄາ 50. Hello. ເອົາ one bowl. Oh. You have this one? Okay. ເດ້ 55 ເຝີໄກ່. I change this one. Okay. ໂຕນີ້ທຸກຄົນ 50 ເນາະ ນີ້ຊີ້ນເປື່ອຍ ຊີ້ນຈາວ. ໂອ້ ມີໄວຟາຍ ຮ້ອນຂະໜາດ. ເດ້ ສຸດທ້າຍເຮົາກໍໄດ້ກິນເຝີທຸກຄົນ ບໍ່ລອດເຝີ. ດີແຕ່ເຂົາເຈົ້າມີຮູບເນາະ. ນີ້ຍ່າງອອກມານອກເມືອງນີ້ ຖ້ວຍລະ 50 ກໍຖືວ່າໂອເຄໄດ໋. ຖ້ວຍລະ 50 ຄັນແມ່ນຢູ່ລາວກະຖ້ວຍລະ 40 48 49 ປະມານນີ້. ໄຄແດ່ ແຕ່ຢູ່ຫວຽດນີ້ຈະມີນ້ຳຟຣີເນາະ ນ້ຳໃຫ້ກິນຟຣີ. ກິນເຝີທຸກຄົນ ມື້ທີສອງເນາະ ກິນເຝີອີກລະ ກິນເຝີຢ່າງດຽວເລີຍ. ມັກເສັ້ນເດ້ທຸກຄົນ. ດຽວມື້ອື່ນດຽວຊິຊອກໄປຮ້ານເຂົ້າເນາະ ອາຫານຕາມສັ່ງນະ ທີ່ວ່າຕັກເອົານະ ອາຫານຈານດຽວບໍ ເຂົາເອີ້ນອີ່ຫຍັງ ທີ່ວ່າຕັກເອົາເນາະ. ດຽວມື້ອື່ນກ່ອນຊະທຸກຄົນ ຕິດໜີ້ກ່ອນເນາະ ຂໍກິນເຝີກ່ອນ. ມີສະປອນເຊີເຮົາກໍຊິໄປກິນອາຫານທະເລຫັ້ນແຫຼະ ແຕ່ບໍ່ມີເຮົາກໍຊິໄປເນາະ. ແຕ່ມື້ໜຶ່ງກິນແຕ່ປາເກົາ ເລືອກໂຕບໍ່ໃຫຍ່ຫຼາຍກໍກິນ ໃຫ້ເຂົາເຈົ້າ ເຮົາໄປເລືອກແລ້ວເຂົາເຈົ້າແຕ່ງໃຫ້ກິນເລີຍເດ້ທຸກຄົນ. ເຮົາຢາກກິນເມນູໃດ ເຮົາກໍບອກເຂົາ ເຂົາກໍແຕ່ງໃຫ້ເລີຍ ຖືວ່າໂອເຄ. ບໍ່ມີຜູ້ໃດເລີຍ. ອັນນີ້ໜ້າຈະເປັນຮ້ານທ້ອງຖິ່ນ. ມື້ກີ້ນີ້ເບິ່ງນ້ຳຊຸບເນາະ ເບິ່ງນ້ຳຊຸບລາວ ຄິດວ່າປິດລະ ຄິດວ່າໝົດລະ ລາວພັດບອກວ່າໄປນັ່ງ ໄປນັ່ງ ເລີຍໂອເຄ ຂາຕັ້ງກ້ອງນີ້ກະ ກໍເລີຍວ່າໂອເຄ. ມາ ຖ້າເຝີທຸກຄົນ. ບໍ່ເຫງົາເດ້ ມາທ່ຽວຄົນດຽວ. ເຫັນບາງຄົນຄອມເມັນມາເນາະ ມາທ່ຽວຄົນດຽວໄມ່ເຫງົາເຫລອ ບ່າວກົບ. ມັນກໍບໍ່ເຫງົານະທຸກຄົນ ເພາະວ່າເຮົາລຶ້ງຢູ່ກັບຕົວເອງແຫຼະ ເຮົາຈັດການຄວາມເຫງົາໄດ້. ມັນກໍອາດຈະມີຢູ່ແຫຼະ ຢາກລົມກັບຄົນນັ້ນຄົນນີ້ ຢາກຕຳຈອກ ຢາກມີໝູ່ແຊອາຫານອີ່ຫຍັງ ແຕ່ຄັນມີໝູ່ມັນກະຫຼາຍເລື່ອງ ບາງທີເຮົາຢາກໄປຫັ້ນ ເຮົາຢາກເຮັດນັ້ນເຮັດນີ້ ມັນກະບໍ່ໄປນຳເຮົາຊີ້ນະ ຫຼືວ່າຕ້ອງຖ້າໝູ່ຊີ້ ຍາກ. ມາຄົນດຽວຈັ່ງຊີ້ ຢາກເຮັດຫຍັງກະເຮັດເລີຍ. ກຳເອີຍ ໂອ້ ມີຖົ່ວງອກ ນີ້ມີຖົ່ວງອກອີກ. ກິນເຂົ້າທຸກຄົນ ເຂົ້າແລງ. ແຊບ. ໜັງມັນບໍ່ຫວານ. ຖ້ວຍ 50 ຖ້ວຍ 50 ທຸກຄົນ ເຝີ ນີ້ ໂອ້ໂຫ. ຖົ່ວງອກ ຖົ່ວງອກລາວລວກມາໃຫ້ນະ. ບໍ່ມີໝາກເຜັດຈຽວນະ ປົກກະຕິໝາກເຜັດຈຽວມັນແຊບນະ. ເຜັດນີ້ກໍໄດ້ ເຜັດຄືອັນນັ້ນເດ້ແບບ ເພາະພິກໄທກໍໃຫ້ໃສ່ເອງ. ຮູ້ສຶກວ່າເຝີລາວມັນຈະປຸງຫຼາຍເນາະ. ຢູ່ໄທກະກ໋ວຍຕຽວບໍ່ປຸງເລີຍ ໃສ່ແຕ່ໝາກເຜັດ. ອັນນີ້ກໍມີເຄື່ອງປຸງຢູ່ດອກ ມີຊອດ ມີຫຍັງ. ບໍ່ມີເຜັດຈຽວເນາະ. ແຊບເລີຍນະ ແຊບແຫຼະ. ກໍມີຕ່າງຊາດມາກິນຢູ່ ຝຣັ່ງກໍມາກິນ. ສະອອນເນາະ ຖ້ວຍໜຶ່ງຢູ່ ຖ້ວຍເຝີນີ້ຢູ່ຢູໂຣບ ໄປກິນກັບໂຄກປ໋ອງໜຶ່ງ ເບິດໄປປະມານ 800-900 ບາດທຸກຄົນ. 20 ປາຍດອນເນາະ. ມາກິນຢູ່ນີ້ຖ້ວຍລະເທົ່າໃດນີ້? ຖ້ວຍລະ 3 ດອນ ປະມານ 3 ດອນ. ກິນທຸກມື້ກໍໄດ້ເຝີ. ອັນນີ້ຈະເປັນເສັ້ນເຂົ້າຊອຍເນາະທຸກຄົນ. ແຫ້ວກໍແນະນຳອາຫານຢູ່ເດ້ ແຫ້ວກໍແນະນຳໝ່ອງໄປເນາະ ແຕ່ວ່າກົບບໍ່ໄດ້ເຊົ່າລົດທຸກຄົນ ເຮົາກໍເລີຍຍັງບໍ່ໄດ້ໄປເທື່ອ. ໂອ້ ເປັນຕາແຊບຂະໜາດ ແຊບເລີຍເນາະ. ແຊບຄັກ ໄດ້ຫຼາຍເລີຍ ຍັງວ່າບໍ່ຫຼາຍ. ເສັ້ນໂຕນີ້ແບບຄືເສັ້ນທີ່ວ່າກິນຢູ່ປາຣີສເລີຍ ກິນຢູ່ຝຣັ່ງ. ຄົນຫວຽດບໍ່ກິນຫອມລາບເນາະ ຫອມລາບກໍຄືມິ້ນຫັ້ນນະທຸກຄົນ ເຂົາບໍ່ກິນເນາະ. ຫາງງົວບໍ່ວະ ເປື່ອຍ. ຄົນຫວຽດຈະກິນຫອມບົວ ຫອມບົວວ່າຊັ້ນ ແມ່ນບໍ່ວະ? ອັນນີ້ດອກ ຈະແຊບ. ແຊບ ມັນຈະສົ້ມ. ທຸກຄົນທີ່ຕິດຕາມກົບກໍຈະເຫັນເນາະ ຈະເຫັນໄລຟ໌ສະໄຕເຮົາແຫຼະ ເຮົາເຮັດຫຍັງ ເຮົາກໍຖ່າຍໄວ້ ຖ່າຍໄວ້ເບິ່ງຕອນເຖົ້າເນາະ. ບາງຄົນກໍອາດຈະມັກ ບາງຄົນກໍບໍ່ມັກຊີ້. ແລ້ວກໍຍັງມີຄົນເບິ່ງເນາະ ຂອບໃຈທຸກຄົນທີ່ເບິ່ງ. ກິນເປື່ອຍໆ ເປື່ອຍເລີຍນະ ລະລາຍເລີຍ. ເພາະວ່າມີຫອມລາບ ຄືຢູ່ລາວ ຄັກເລີຍ. ຄົນຫວຽດຈະມັກກິນຜັກເນາະ ມັກກິນຜັກ. ສັງເກດແຫ້ວ ມັກກິນເສັ້ນ ກິນໝີ່ ກິນໝາກ ມັນໃສ່ທູ. ສັ່ງເຝີຖ້ວຍໜຶ່ງ ເຂົາກໍຍັງມາເອົາໃຫ້ ກັບອັນໝາກເຜັດຊອຍມາໃຫ້. ໄດ້ຫຼາຍໄດ໋ນີ້ ອັນນີ້ເປື່ອຍໆເລີຍ. ໜັງງົວບໍ່ວະ ວ່າຕີນງົວວະ. ມັນແມ່ນຫຍັງ ຊອດ. ຊອດສີລາຊາບໍ່? ຊອດເຜັດ. ແຕ່ວ່າແປກເນາະ ຄົນຫວຽດບໍ່ກິນເຝີກັບກະປິເນາະ. ລາວໄທໄດ້ກິນ ຈະ ມີກະຫຼ່ຳເນາະ ຢູ່ໄທ ກິນກັບກະປິ. ອັນນີ້ບໍ່ກິນກັບກະປິເລີຍ. ເຂົ້າແລງເນາະທຸກຄົນ ງົບກໍປະມານນີ້ລະ 50 ຫາ 70 ເນາະ ຕໍ່ຄາບ. ມື້ໜຶ່ງກະໄດ້ເປັນ 150,000 ຊະ ເອົາ ເພື່ອຄ່າກິນ ຄ່ານ້ຳດື່ມ ຄ່າ ສອງຄາບເນາະ ກົບໄລ່ສອງຄາບ. ແຕ່ວ່າງົບອັນນີ້ຄ່າກິນເຮົາເນາະ 150,000 ງົບຄ່າເບຍເຮົາປະມານ 200,000 ເນາະ. ຄັກ. ກິນອີ່ມແລ້ວເນາະທຸກຄົນ ເບິດໄປ 50,000 ດົງ 43,000 ກີບເນາະ. ຖືວ່າຖືກເດ້ ເຝີຖ້ວຍໜຶ່ງ 43 ເດ້. ອັນນີ້ 63 ບາດທຸກຄົນ ໄລ່ເປັນໂດລາກະ 1.9 ດອນເນາະ. ໄລ່ເປັນໂດລານີ້ແບບຖືກເລີຍ ໄລ່ເປັນຢູໂຣກະ 1.6 ຢູໂຣລາຄາ. ແຕ່ຄ່າຄອງຊີບຢູ່ນີ້ຖືກກວ່າຢູ່ລາວເດ້. ຄັນແມ່ນຢູ່ລາວຫັ້ນນະ ແມ່ນເນາະ ອັນນີ້ມັນຈະຖ້ວຍບໍ່ໃຫຍ່ຫຼາຍ ແຕ່ຢູ່ລາວຫັ້ນນະ ຖ້ວຍລະປະມານ 100 ບາດທຸກຄົນ ປະມານ 3 ຢູໂຣ ເອີຍ 3 ດອນ ປະມານນີ້. ຢູ່ຫວຽດຈະຖືກກວ່າ ກິນໄດ້ທຸກມື້ເລີຍນະ ຄັນແມ່ນເຝີນະທຸກຄົນ. ກິນອີ່ມແລ້ວກະ ທຸກຄົນວ່າຊິໄປກິນຫຍັງຕໍ່? ແມ່ນແລ້ວເນາະ ເດົາຖືກແລ້ວທຸກຄົນ ເຮົາຈະໄປກິນເບຍຕໍ່. ມື້ນີ້ດຽວຊິໄປຊອກນັ່ງຈິບໆຢູ່ຮ້ານເນາະ ເພື່ອໄດ້ໝູ່ໃໝ່ເດ້ ເພື່ອໄດ້ແບບຈໍເຈຍອີກຊີ້ນະ ເພື່ອໄດ້ຮູ້ຈັກ ເພາະວ່າມື້ອື່ນເຮົາຊິໄປໝ່ອງອື່ນເນາະທຸກຄົນ. ໄປ ວ່າຮ້ານເບຍກໍຫຼາຍເດ້ເນາະ ໄປຊອກໃກ້ໆທະເລເອົາຊະ ແບບສະໄຕບາເນາະ ໄປກິນຢູ່ຊັ້ນເນາະ. ນີ້ກໍມີແຕ່ຕ່າງປະເທດເດ້. ສຽງແກກໍປີບໆໄປມາເນາະທຸກຄົນ ໃນຮ້ານນີ້ 200,000 ກໍມີທຸກຄົນ 200,000 ກໍມີ ແລ້ວກໍແຕ່ງກິນ. ປາອັນນັ້ນເນາະ ປາເກົາ ຂ້າວປາເກົາ. ຫອຍ 40 ກໍມີ 75 ກໍມີ ຕົວຖືກກໍມີທຸກຄົນ. ທຸລຽນນີ້ໜ້າຈະເອົາມາຈາກອັນນັ້ນ ຈາກໄທ ຄິດວ່າ. ເອົາຍົກຂຶ້ນສູງໆເນາະ ທຸກຄົນຈຶ່ງໄດ້ດັກເບິ່ງໜ້າເຮົາ. ມີຫຼາຍຢ່າງ. ມີແຕ່ວ່າຜູ້ໃດຢາກລ້ຽງເຂົ້າກໍເບິ່ງຄລິບໃຫ້ຈົບທຸກຄົນ. ເຮົາໄດ້ເງິນຈາກຄລິບ ເຮົາກໍຊິມາອັນນັ້ນເນາະ ມາກິນຢູ່ເດ້ ມາທ່ຽວເນາະ. ອັນນີ້ປ້ຳນ້ຳມັນ ລົດຈັກໄປເຕີມພຸ້ນ ລົດໃຫຍ່ເຕີມຢູ່ນີ້. ສະຕິງໂຕນີ້ແຊບນະທຸກຄົນ. ສະຕິງກໍຄື Energy Drink ເນາະທຸກຄົນ ເປັນແບຣນຄ້າຍໆ Red Bull ນີ້ແຫຼະ ແຕ່ວ່າໂຕນີ້ແຊບ. ເບິດ 100,000 ກິນເຝີເບິດ 50 ບັດໄວເຊີທຸກຄົນ. ເບຍໂຕນີ້ມັນນຸ້ມ ກັບອັນນີ້ເບິດ 50. ຖືວ່າແຊບຫຼາຍທຸກຄົນ. ຄລິບນີ້ກະພາທຸກຄົນມາກິນເຝີເນາະ. ຮ້ານຕໍ່ໜ້າໂຮສເທວປິດ ເຮົາກໍໄປກິນຕົວນັ້ນມາ ວ່າແຊບຫຼາຍ. 10 ເຕັມ 10 ໃຫ້ 10 ນະ ກາຍ 10 ນະ ເຝີຫວຽດນະ. ພໍເພງລິຂະສິດ. ຄົນຫວຽດກໍມັກມ່ວນຄືຄົນລາວເນາະ. ເວລາເຂົາກິນເຂົາກໍໂໝດຮາຍບາ ໂໝດຮາຍບາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ແລ້ວກໍຍົກ ໜຶ່ງ ສອງ ສາມ ຍົກ. ມາເລາະປີກາຍຈົນຮູ້ວ່າຮ້ານໃດມິນິມາດໃດຖືກ. ເມື່ອກີ້ກໍຊື້ຮ້ານມິນິມາດຖືກ. ປາເກົາໂລລະ 550,000 ປາເກົາ. ກັ້ງກໍມີເນາະ ກັ້ງ. ມື້ໜ້າຊິມາກິນປາເກົາກ່ອນ. 500,000 ກະສ່ຳກັບງົບເຮົາມື້ໜຶ່ງແລ້ວແຫຼະ ງົບເຮົາທ່ຽວມື້ໜຶ່ງ. ບໍ່ຖືກເລກໃຫ້ແດ່ເນາະ. ເອົາ ທຸກຄົນ ເຈີກັນຄລິບໜ້າທຸກຄົນ. ດຽວກົບຊິໄປນັ່ງຈິບເບຍຢູ່ທະເລເນາະ. ມື້ນີ້ເຮົາຈ່າຍຄ່າ ດຽວຊິສະຫຼຸບຄ່າໃຊ້ຈ່າຍໃຫ້ທຸກຄົນເບິ່ງ. ດຽວໄປນັ່ງທະເລ ແຄມທະເລເນາະ ດຽວສະຫຼຸບຄ່າໃຊ້ຈ່າຍໃຫ້ທຸກຄົນເບິ່ງວ່າມື້ທີສອງເຮົາເບິດເທົ່າໃດ ມັນຊິເກີນງົບເຮົາບໍ່. ມາເບິ່ງກັນເນາະທຸກຄົນ. ໄປ ໄປເຈີກັນຢູ່ລິມຫາດພຸ້ນແຫຼະ ລິມທະເລ. ຕ້ອງຍ່າງແບບຈັ່ງຊີ້ເນາະ ຊັ້ນບໍ່ໄດ້ຂ້າມ. ບັນເບົາ ເອົາມາຮອດອັນນີ້ກ່ອນເນາະທຸກຄົນ ຊິປິດຄລິບກ່ອນ. ມື້ທີສອງນີ້ຈະມີຄ່າແກັບເນາະ ຕອນເຊົ້າທຸກຄົນ ຈາກໂຮສເທວມາໂຮສເທວທີສອງ ແລ້ວກະສອງກໍຄືຄ່າໂຮສເທວ 150,000 ແກັບຫັ້ນ 19 ເນາະ. ຄ່າໂຮສເທວ ຄ່າບ່ອນພັກຫັ້ນ 150,000 ຄ່າເຂົ້າ ຄ່າບຸນຊາ 70 ເປັບຊີ 13 ເບຍ 92 ເຝີມື້ກີ້ນີ້ເນາະ 50 ແລ້ວກະເບຍກັບສະຕິງມື້ກີ້ນີ້ 50 ລວມທັງໝົດເລກງາມເລີຍທຸກຄົນ. ມື້ວານນີ້ຫ້າສາມໂຕເນາະ ມື້ນີ້ສີ່ສາມໂຕເລີຍທຸກຄົນ ສີ່ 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 400,000 ປາຍເນາະ 444,000 ທຸກຄົນ. ໄລ່ເປັນເງິນກີບກັນນີ້ແຫຼະ 382,000 ເນາະ ບໍ່ຮອດ 600 ບາດ ຖືວ່າເຮົາຢູ່ໃນເກນເດ້ ຢູ່ໃນງົບເດ້. ແຕ່ປົກກະຕິວ່າມື້ນີ້ຊິໃຫ້ປະມານ 12 ດອນ ແຕ່ວ່າມັນກາຍເນາະ. ມື້ເຊົ້ານີ້ວ່າຊິພັກຫ້າ ກິນຫ້າ ແຕ່ວ່າກິນເຮົາກາຍເນາະ ກາຍເບິດຍ້ອນເບຍທຸກຄົນ. ນີ້ 563 ທຸກຄົນ 17 ດອນເນາະ 15 ຢູໂຣ 15 ຢູໂຣ. ໂອ້ໂຫ ອັນນີ້ກໍເປັນມື້ໜຶ່ງເນາະທຸກຄົນ ມື້ທີສອງທີ່ວ່າກົບຢູ່ນີ້. ຜູ້ໃດແພນຈະມາທ່ຽວ ວາງແຜນຈະມາທ່ຽວກະງົບປະມານນີ້ແຫຼະ ຄືກົບເວົ້າເລີຍ ມື້ລະ 1,000 ບາດ. ອັນນີ້ແມ່ນແບບສະໄຕແບບກິນແບບໂລໂກ້ ກິນແບບຖືກ. ແຕ່ຄັນກິນຢູ່ຮ້ານຫຼາຍຄົນມັນກະຄາບລະແສນໄປ ຄາບລະແສນ ແສນຫ້າເນາະ. ກິນຢາກມື້ລະ 500,000 ສົມມຸດພັກ 500,000 ມື້ລະລ້ານດົງ ມື້ລະ 40-50 ດອນ ກະນັ້ນເນາະ ກະຖືວ່າກິນຢູ່ສຳບາຍເລີຍ ກິນຫຼູເລີຍເນາະ. ເຮົາກະກິນຈັ່ງຊີ້. ເອົ້າ ເຈີກັນໃໝ່ຄລິບໜ້າທຸກຄົນ. ສຳລັບຄລິບນີ້ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຫ້າມສະກິບໂຄສະນາ ແລ້ວກະຢ່າລືມບັນບ່າວນະທຸກຄົນ. ຕັ້ງແຕ່ມາຫວຽດນີ້ ບັນບ່າວຢູ່ບໍ່ເຊົາ ບັນບ່າວ. ເອົ້າ ເຊຍສເນາະ. ກິນເບຍແທນທຸກຄົນ. ຢ່າລືມເນາະທຸກຄົນ ກົດໄລ ກົດແຊ ແລ້ວກະຢ່າລືມບັນບ່າວ ບັນບ່າວໄດ້ ໄປຊື້ໃຫ້ມັນແລ້ວຊະບໍ່ນີ້. ສະລຳເປົາເນາະທຸກຄົນ ບັນບ່າວນະ ຕິດໃສ່ລົດຈັກແລ້ວເປີດສຽງແລ້ວລຸບໄປລຸບມາ ເປີດວົນໄປວົນມາຢູ່ ບັນບ່າວ ບັນບ່າວ. ເອົາ ບາຍບາຍ ເຈີກັນຄລິບໜ້າທຸກຄົນ ບາຍບາຍ.